ຕຸ້ຍ ແລ່ນກາງກ່ອນເລີຍສຳລັບເຈົ້ານີ້. ເບິ່ງກ່ອນພີ່ນ້ອງເອີຍ ດຽວມາຕິດຕາມການໄຖນາອີກ ຊ້ຳທ້າຍ ຄິດວ່າໜ້າຈະຊ້ຳທ້າຍມັ້ງຜູ້ນີ້ນະ ເພາະວ່າເບິ່ງລອບໆຂ້າງລະແມ່ນມີແຕ່ເຂົ້າໝົດແລ້ວເນາະ. ເອົາ ດຽວເຮົາມາຕິດຕາມການໄຖນາອີກເທື່ອໜຶ່ງພີ່ນ້ອງ ສຳລັບກັບຊ່ອງປາວີທີ່ແດນລາວຄືເກົ່າ. ຄລິບວິດີໂອນີ້ເນາະ ຢູ່ທີ່ນາທົ່ງຮາບຄອງ 19 ພີ່ນ້ອງເອີຍ ຢູ່ເຂດບ້ານລາດຄວາຍພີ້ແຫຼະວ່າຊັ້ນເດ້ ເຂດນີ້ເນາະ. ດຽວເຮົາມາຕິດຕາມເບິ່ງເຕັກນິກຂອງເຈົ້ານີ້ອີກເທື່ອໜຶ່ງພີ່ນ້ອງ. ຮູ້ສຶກວ່າເຮົາຈະໄຖໄປລັກສະນະໃດຍັງບໍ່ເຂົ້າໃຈ. ເຕັກນິກຂອງແຕ່ລະເຈົ້າແຕ່ລະຄົນນີ້ບໍ່ຄືກັນພີ່ນ້ອງເອີຍ. ເອົາ ມາເບິ່ງຂອງເຈົ້ານີ້ ເຕັກນິກການໄຖ ຈະໄຖລັກສະນະໃດ. ຮູ້ສຶກວ່າຈະເຫັນລາວແລ່ນຫົວງານຢູ່ຫັ້ນນະ. ດຽວໄປເບິ່ງໃກ້ໆອີກເທື່ອໜຶ່ງ. ໂອ້ ນາໂຕນີ້ກໍຮູ້ສຶກວ່າຈະເປັນນາເຮຍມັ້ງນີ້ ບໍ່ທັນໄດ້ເຄີຍເຮັດມາກ່ອນ. ສຳລັບນາໂຕນີ້ເນາະ ເຫັນມີແຕ່ໄອ້ເຄືອ ຮູ້ສຶກວ່າຈະເປັນມີແຕ່ເຄືອນາງນ້ອຍຢູ່. ເອີຍ ສູດໃດອີກເນາະພີ່ນ້ອງເອີຍ. ລາວເຮັດແບບໄຖຫົວງານກ່ອນເດ້ ສູດຂອງເຈົ້ານີ້ນະ. ເດ້ ຄັນນາກະແກ່ຄັນກະຢູ່ປະມານນີ້. ເອົາ ເບິ່ງອີກເທື່ອໜຶ່ງພີ່ນ້ອງ ວ່າເພິ່ນຈະເຮັດງວດໃດ ເຕັກນິກຂອງແຕ່ລະຄົນ. ເອີຍ ອາຢາ ສູດນີ້ແລ່ນຫົວງານກ່ອນເລີຍ ສຳລັບເຈົ້ານີ້ເນາະ ຢູ່ເຂດບ້ານລາດຄວາຍ ເມືອງໄຊທານີ ພີ່ນ້ອງເອີຍ ນະຄອນຫຼວງວຽງຈັນເຮົາ. ມາຕິດຕາມຢູ່ເຂດນາທົ່ງຮາບ ຈຸດນີ້ເພິ່ນວ່າຄອງ 19 ວ່າຊັ້ນເດ້ ໄກພໍສົມຄວນ. ເອີຍ ມາ ຫຼັງຈາກແລ່ນຫົວງານແລ້ວກໍວາງເລີຍ ແລ່ນກາງກັບຄືນ. ເອີຍ ດຽວເບິ່ງເພິ່ນໄປອີກເທື່ອໜຶ່ງກ່ອນພີ່ນ້ອງ ແລ້ວຈັ່ງນຳເພິ່ນ. ເພິ່ນກຳລັງເລີ່ມວາງກາງໄປ. ເອີຍ ມາເບິ່ງອີກສູດໜຶ່ງ ວ່າຈະເຂົ້າທ່າບໍ່ສູດນີ້. ເອົາ ເປັນຈັ່ງໃດບາດນີ້? ຮູ້ສຶກວ່າບໍ່ພໍໃຈປານໃດກັບຜົນງານ ໄດ້ຖອຍຫຼັງຄືນເອົາອີກໜ້ອຍໜຶ່ງ. ລະອຽດຂະໜາດ ສຸດຍອດ. ເອີຍ ຫວ່າງແລ້ງຫວ່າງໜຶ່ງ ອັນເພິ່ນປູກມັນ ເພິ່ນປູກມັນຕົ້ນ ສຳລັບນາຈຸດນີ້ເນາະ ເຄິ່ງໜຶ່ງ. ເອົາ ຫຼັງຈາກເພິ່ນຕັດຫົວງານໄວ້ແລ້ວແບບຊີ້ ເພິ່ນກໍອວຍເດ້ບາດນີ້ ຄິດວ່າເດ້ ຖອຍຫຼັງມາ ຖອຍຫຼັງເຂົ້າມາຈ້ຳເອົາເລີຍພີ່ນ້ອງເອີຍ. ເອີຍ ເອີຍ ໄປບາດນີ້ ວາງລົງ. ເອີຍ ຢ່າວ່າເດີພີ່ນ້ອງເອີຍ ແລ່ນສຸດຂີດຄືກັນ. ຟັງສຽງລົດກໍຮູ້. ເອົາ ຍ່າງນຳເບິ່ງອີກກ່ອນແປັບໜຶ່ງ. ໄອ້ຢະ ໂອ້ ເຄືອ ແຕ່ວ່າກໍບໍ່ເປັນບັນຫາ ຄືວ່າຂາດດີຢູ່ສຳລັບເຄືອໂຕນີ້ເນາະ. ເອີຍ ເປັນຈັ່ງໃດ? ຄືວ່າໄດ້ເລື່ອງຢູ່ເດ້ລະ ງາມຢູ່ເດ້. ງາມຂອງລາວຢູ່ພຸ້ນນະ. ອູ້ຍ ຍ່າງນຳບໍ່ທັນລະພີ່ນ້ອງເອີຍ. ເອີຍ ເອີຍ ສະຫຼຸບແລ້ວເປັນລົດແອວພີ່ນ້ອງ ແອວ 5018 ໄຖກໍຈະມີຢູ່ຫົກຈານ ສຳລັບລຸ້ນນີ້ເນາະ ເໝາະສຳລັບລົງນາຢູ່ ສຳລັບລົດແອວຂອງເຮົາ. ສ່ວນນາເພິ່ນກະມາຮອດຍາມນີ້ແລ້ວກະແມ່ນໂຕເປັນນາເຮືອຫັ້ນໝົດເນາະ ເພາະວ່າຫວ່າງໜຶ່ງນີ້ເພິ່ນເຮັດນາປັງ ຫວ່າງໜຶ່ງເພິ່ນເຮັດນາແຊງ ເຮັດນາແຊງມາຮອດຈຸດນີ້ເນາະ. ເອີຍ ຕໍ່ໄປກໍແມ່ນເປັນຕໍເຟືອງ ມາຮອດຈຸດນີ້ກໍຢາກອືດໆໜ້ອຍໜຶ່ງ ຟັງສຽງໜັກໆ. ເອີຍ ໄປ ໂອ້ ເບິ່ງລົດກໍຄືວ່າ ຮູ້ສຶກວ່າຈະເປນີ້ແຫຼະພີ່ນ້ອງ ຫຼືວ່າຂີ້ເມົາມີບັນຫາບໍ່ ຫຼືວ່າເປັນນຳຂີ້ຕົມມັນລົ້ມ ບໍ່ແນ່ໃຈ. ເພາະວ່າສັງເກດເຫັນລົດຈະເປໄປພໍສົມຄວນຢູ່ເດ້ນີ້ ເລື່ອງການເປນີ້. ເປຍ້ອນດິນແໜ້ນບໍ ຫຼືຈັ່ງໃດ? ເອີຍ ເອົາ ໃຫ້ເພິ່ນກັບມາຈັ່ງເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ບັນຍາກາດການໄຖນາຢູ່ເຂດທົ່ງຮາບຄອງ 19 ຢູ່ໃນສົບປີ 2025 ພີ່ນ້ອງເອີຍ. ຢູ່ໃນພື້ນທີ່ນີ້ກໍຍັງຢູ່ໃນລາຄາດຽວກັນວ່າຊັ້ນເດ້ພີ່ນ້ອງ, ຕາມການສອບຖາມເພິ່ນ ໄລ່ໜຶ່ງທັງໄຖທັງປັ່ນພ້ອມ 500,000 ກີບ, ເປັນເງິນໄທກໍປະມານ 800 ບາດ ປະມານນັ້ນພີ່ນ້ອງ. ອັດຕາແລກປ່ຽນບໍ່ຄົງທີ່ ຢູ່ປະມານນັ້ນ ໄລ່ເຜື່ອໆເນາະ. ເອົາ ຕິດຕາມກັນຕໍ່ ສຳລັບຄູໂບຕ້າ L50. ເອີຍ ຢູ່ເຂດລາດຄວາຍພີ່ນ້ອງ ຄລິບວິດີໂອນີ້. ເອົາ ດຽວໃຫ້ເພິ່ນໄຖໄປ ດຽວເຮົາຈະໄປເບິ່ງລາຍລະອຽດ. ເອົາ ສ່ວນອີກທາງດ້ານແຈໜຶ່ງເນາະ ຢູ່ຫົວງານສ່ວນທີ່ລາວຕັດນະ ລາວກໍຈະຖອຍກົ້ນມາດຶງເອົາ ຖອຍຫຼັງມາດຶງເອົາ. ເບິ່ງໄປອີກເທື່ອໜຶ່ງກ່ອນນ້ອງ. ເບິ່ງຍາວໆວ່າເພິ່ນຈະເຮັດສູດໃດ ສຳລັບການໄຖຂອງເຈົ້ານີ້ເນາະ. ຫຼັງຈາກນັ້ນລະກໍແລ່ນວາງໄຖໄປບໍ່ ແລ່ນໄປຕໍ່ເລີຍ. ຫຼັງຈາກນັ້ນລະກໍແລ່ນໄປຕໍ່ເລີຍພຸ້ນ. ດຽວເຮົາຈັ່ງນຳໄປເບິ່ງອີກຫົວງານເບື້ອງນັ້ນວ່າລາວເຮັດລັກສະນະໃດເນາະ ອີກເທື່ອໜຶ່ງ. ດຽວເຮົາມາຍ່າງຕາມຫຼັງເພິ່ນອີກຈັກໜ້ອຍໜຶ່ງກ່ອນ. ມາເຖິງຈຸດທີ່ວ່າເປັນໄອ້ຕໍເຟືອງນີ້ ວ່າຈະໄປໄດ້ງ່າຍບໍ່? ຮູ້ສຶກວ່າໂຕທີ່ວ່າເພິ່ນເຮັດນາແຊງໄປຫວ່າງໜຶ່ງນີ້ ມັນຈະແໜ້ນໄປໜ້ອຍໜຶ່ງເນາະພີ່ນ້ອງ. ສັງເກດເບິ່ງລົດຄືວ່າຢາກມື່ນປິ່ນຢູ່ຫັ້ນນະ. ຮູ້ສຶກວ່າຈະມື່ນ. ແຕ່ວ່າກະຄິດວ່າບໍ່ໜ້າຈະມີບັນຫາ. ດິນຍັງແຂງຍັງແໜ້ນຢູ່. ໂອ້ ສວຍງາມ ສວຍງາມ. ຄັນເຈີນາແບບນີ້ນີ້ກໍຖືວ່າໂອເຄ. ດຽວເຮົາຈັ່ງຕິດຕາມເບິ່ງລາຍລະອຽດຕອນເພິ່ນຊ້ອນຄັນ ບັດເພິ່ນສຸດທ້າຍວ່າເພິ່ນຈະເຮັດເກັບມຸມໄດ້ສວຍງາມຄືແນວໃດອີກເທື່ອໜຶ່ງພີ່ນ້ອງເອີຍ. ດຽວເຮົາຈັ່ງມາຕິດຕາມໃນຕອນເພິ່ນເກັບມຸມ. ແຕ່ວ່າຮູ້ສຶກວ່າຕອນເຮົາເຫັນໄປທີແລກຫັ້ນ ເພິ່ນຈະໄຖແບບຫົວງານເນາະ ໄປເກັບຫົວງານກ່ອນຫັ້ນນະ. ດຽວເຮົາຈັ່ງເບິ່ງໃນຫົວງານອີກເບື້ອງນີ້ເນາະ. ດຽວເບິ່ງຫົວງານອີກຟາກເບື້ອງນີ້ວ່າເພິ່ນຈະເຮັດລັກສະນະໃດ. ຮູ້ສຶກວ່າລາວກໍຈະເຮັດລັກສະນະດຽວກັນເດ້ຫັ້ນ ເພາະວ່າເຮົາບໍ່ທັນໄດ້ມາເບິ່ງເນາະ. ໂອ້ ມາທາງເບື້ອງຫົວງານເບື້ອງນີ້ຢາກມື່ນຢູ່ ຢາກລົມໄປໜ້ອຍໜຶ່ງເດ້ນີ້. ເດ ລາວຖອຍ ລາວໄຖເກັບຫົວງານໄວ້ປະມານສີ່ຖ້ຽວແລ້ວ. ລາວຈະໄຖຫົວງານໄວ້ກ່ອນເລີຍເນາະ. ຫຼັງຈາກນັ້ນລາວກໍວາງໄຖແລ່ນ ກໍຈະກັບໄປອີກຝັ່ງໜຶ່ງ ກໍຈະວົນຢູ່ປະມານນີ້ພີ່ນ້ອງ. ແຕ່ລັກສະນະການໄຖຂອງເພິ່ນ ເພິ່ນຈະເກັບຫົວງານນີ້ກ່ອນ. ສັງເກດເຫັນເພິ່ນຈະເກັບຫົວງານນີ້ ກໍຈະຢູ່ປະມານນີ້. ກໍຄິດວ່າໜ້າຈະອາໄສໂຣຕາຣີປັ່ນຊ່ວຍຕື່ມນຳມັ້ງ ເພາະວ່າຈຸດນີ້ມັນລົມຢູ່ເນາະ. ດຽວເຮົາລໍຕິດຕາມເບິ່ງຊ່ວງທ້າຍອີກເທື່ອໜຶ່ງ. ອ້າວ ມາເຖິງຈຸດນີ້ ລາວກໍຖອຍຫຼັງມາເພື່ອຈະເກັບມຸມ. ນີ້ລັກສະນະການເກັບມຸມຂອງເພິ່ນນະພີ່ນ້ອງເອີຍ. ເອີຍ ເກັບອອກໄປແບບນີ້ເລີຍ. ເອົາເບິ່ງ ເພິ່ນຈະໄປທາງດ້ານຫົວງານເບື້ອງນັ້ນ. ດຽວນຳໄປເບິ່ງອີກເທື່ອໜຶ່ງກ່ອນ. ລັກສະນະນີ້ຕ້ອງຖອຍ ແມ່ນແທ້ ຕ້ອງຖອຍມາ. ໂອ້ ເບື້ອງນີ້ຍັງຢູ່ຕ້ອງປະມານສອງຖ້ຽວສາມຖ້ຽວພຸ້ນເດ້ນີ້. ເອີຍ ໄປ ສຳລັບຮອບນີ້ໃກ້ຈະສຸດທ້າຍແລ້ວ. ດຽວເຮົາມາເບິ່ງລັກສະນະການຊ້ອນຄານຂອງລາວອີກເທື່ອໜຶ່ງພີ່ນ້ອງ. ເອີຍ ໂອ້ຍ ບໍ່ແມ່ນທຳມະດາພີ່ນ້ອງເອີຍ ແໜ້ນ. ໂອ້ ຖືວ່າຊ້ອນຄັນຮ້ອຍຂະໜາດ ເຖິງມັນຊິແໜ້ນ ແຕ່ວ່າລາວກໍໄປໄດ້ ບືນໄດ້ວ່າຊັ້ນຕໍ່ໄປ. ເອີຍ ຕີນນີ້ປິ່ນຢູ່ຕະຫຼອດແລ້ວ. ໂອ້ ຄັນນາກໍແຮງນ້ອຍ ຊ້ອນຄັນຈຳປັບເລີຍ. ຊ້ອນຄັນໄດ້ໃຈວ່າ. ດຽວຫຼັງຈາກທີ່ເຮົາເບິ່ງເພິ່ນຊ້ອນຄັນແບບນີ້ແລ້ວ ເບິ່ງອີກເທື່ອໜຶ່ງວ່າລາວຈະໄຖຖົມຮ່ອງຄືນບໍ່. ດຽວລໍເບິ່ງອີກແປັບໜຶ່ງວ່າລາວຈະໄຖກັບຄືນຄັນນາຄືນ ເພື່ອກົບຮ່ອງໄຖຄືນບໍ່ອີກເທື່ອໜຶ່ງ. ໂອ້ ຄັກເວີຍ. ກ່ອນຊິໄຖບັກໃຫຍ່ໆ ເປັນຮ່ອງບັກເລິກໆ ພີ່ນ້ອງເອີຍ. ຈຶ່ກ ເອີຍ ມີການຮີດຖອຍຫຼັງອີກ. ໂອ້ ສຽບລົງ ຈຶບ ເກັບມຸມ ຊ້ອນຂຶ້ນຄັນນາປັບ. ເອີຍ ເອີຍ ເອົາຈັ່ງໃດ ເອົາຈັ່ງໃດບາດນີ້ ໄປຈັ່ງໃດອີກ? ສົງໄສວົນໄປຫາເບື້ອງນັ້ນເລີຍ. ຫຼັງຈາກນັ້ນລາວກໍວົນມາ ຖອຍສຽບເບື້ອງນີ້. ເອີຍ ຮູ້ສຶກວ່າຈະຍັງເຫຼືອຢູ່ອີກຖ້ຽວໜຶ່ງຈັ່ງຊິໝົດ. ເອົາ ເປ ເປ ດຽວເບິ່ງກ່ອນ. ໂອ້ຍ ກວາງລະງາງເລີຍບາດນີ້. ທາງໜ້າລົງຫຼາຍເກີນໄປບໍ່ ຫຼືຈັ່ງໃດ? ຮູ້ສຶກວ່າຈະກິນໜ້າຫຼາຍໄປໜ້ອຍໜຶ່ງ ຫຼືວ່າເປັນນຳໄອ້ຮ່ອງໄຖມັນເລິກ. ໂອ້ຍ ເກາະມຸມເລີຍ ໄປ. ເອີຍ ເອົາຈັ່ງໃດ ໝົດຫຼືບໍ່ໝົດນີ້? ໂອ້ ສູດໃດອີກເນາະນີ້ພີ່ນ້ອງເອີຍ. ຫຼັງຈາກເພິ່ນແລ່ນໄປສຸດພຸ້ນ ມັນກໍແລ່ນກັບມາເບື້ອງນີ້ເລີຍ. ເອົາ ເບິ່ງກ່ອນວ່າເພິ່ນຈະເຮັດສູດໃດພີ່ນ້ອງເອີຍ. ມາໃກ້ແລ້ວ ຂ້ອຍກວ່າຈະຖອຍຫຼັງເຂົ້າມາແທງມຸມນີ້ມັ້ງ. ເຮັດ ຍັງອີກໜ້ອຍໜຶ່ງ. ວາງລົງ ຫຼັງຈາກນັ້ນໄປ. ໂອ້ ຕ້ອງຕັ້ງລຳໃໝ່ ເພາະວ່າຮູ້ສຶກວ່າລົດຈະບໍ່ຢູ່ແລ້ວ. ລົດຍັງອອກແລ້ວໜ້ອຍໜຶ່ງ. ອ້າວ ຖອຍມາ ຖອຍມາ ຈຳຈຶ່ກ ວາງລົງ ແລ້ວກໍໄປອີກເທື່ອໜຶ່ງ. ເອີຍ ສວຍງາມ ຖືວ່າລະອຽດ. ໄປແລ້ວ. ໂອ້ ຈັ່ງໃດບາດນີ້ ໄປເລີຍມັ້ງ. ສົງໄສຖົມຮ່ອງໂຕທີ່ມາມື້ກີ້ນີ້ເລີຍ. ອໍ ລາວເຮັດສູດນີ້ວ່າ ເຂົ້າທ່າຂອງລາວຢູ່ເດ້ນີ້. ກັບຄືນຮ່ອງເກົ່າ ໄຖກັບຄືນເລີຍ. ທີ່ລະອຽດພໍສົມຄວນຢູ່ໄດ໋ນີ້. ເປັນອັນວ່າສຳເລັດເສັດສິ້ນ. ຕອນລາວກໍຈະແລ່ນໄປຂຶ້ນຢູ່ທາງດ້ານແກ່ຄະນານີ້. ກະຄລິບວິດີໂອນີ້ເຮົາກໍຈະຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈທຸກທ່ານທີ່ການຮັບຊົມ. ເອົາໄວ້ໄດ້ເຈີກັນໃນຄລິບໜ້າ ວ່າຈະເປັນກ່ຽວກັບນາ ຫຼືວ່າກ່ຽວກັບການທ່ອງທ່ຽວອີກເທື່ອໜຶ່ງໃນຄລິບວິດີໂອຖັດໄປເນາະ. ສຳລັບຄລິບນີ້ ສະບາຍດີ.